ເອົາ ກຳລັງໜຶ້ງເຂົ້ານີ້ ນີ້ນະ ໜຶ້ງລໍເລີຍເນາະ. ໝໍ້ເພິ່ນກໍນີ້ແຫຼະພີ່ນ້ອງເອີຍ ນ້ອຍໆນີ້ແຫຼະ ສ່ຳກຳປັ້ນນີ້. ໃຊ້ຄົກເຈົ້າ ຄົກເດ້ ຄົກ ຄົກ ບໍ່ຮູ້ຄົກ. ເຈືອງ ເມຍເຈົ້າບໍ່ຮູ້ຈັກຄົກ. ບໍ່ຮູ້ຈັກຄົກລາວວ່າ. ແຕ່ບ້ານ. ໂອ້ ລາວຫາກະເລີ່ມໜຶ້ງເດ້ນີ້ເນາະ. ເອົາ ເພາະວ່າອີກຈັກໜ່ອຍນີ້ກໍຊິໃຊ້ໝໍ້ເດ້ນີ້ ໝໍ້ອັນວ່າອົບໄກ່ໃຕ້ນ້ຳກ່ອນພີ່ນ້ອງເອີຍ ມື້ນີ້ເນາະ. ເພາະວ່າໄດ້ເວົ້າກັນໄວ້ແລ້ວ ທາງບໍ່ຊຽງກຳລັງໄປຫາໄກ່ຢູ່ພີ່ນ້ອງເອີຍ. ມີແຕ່ວ່າໜຶ້ງເຂົ້າລໍມື້ນີ້ເນາະ. ມື້ວານນີ້ໜູ ແຕ່ວ່າໄກ່ໃຕ້ນ້ຳນີ້ກໍຕ້ອງສ້າງປືດຄືເກົ່າເນາະ. ວ່າບຸນເຮັດບໍ່ເປັນເດ້ພີ່ນ້ອງເອີຍ ແຕ່ວ່າຕຳເຄື່ອງມັນປຸງແລ້ວຊິໄດ້ຢູ່ເນາະ. ຕ້ອງຫາຊື້ອັນວ່າກະລະມັງເຫຼັກ ຫຼືວ່າຖ້ວຍເຫຼັກອີກເດ້ເນາະ ມາໃສ່ນ້ຳ ເພາະວ່າລາວບໍ່ມີຫຍັງເດ້. ໝໍ້ນ້ອຍນີ້ຄືຊິບໍ່ໄດ້ເນາະ ຍັງບໍ່ສຸກເນາະ. ໃຫ້ບໍ່ມີຝາອັນບໍ່ນີ້ນະ ຝາອັດນີ້ ອັນນັ້ນບໍ່? ໂອ້ຍເນາະ ລົມໜາວເດ້ມື້ນີ້ພີ່ນ້ອງເອີຍ ເຢັນເນາະ. ລົມມື້ນີ້ຮູ້ສຶກວ່າສະແງດສະແງດ. ເອົາເນາະ ຈັ່ງໃດທາງຊ່າງເຮົາກະຖືວ່າຂຶ້ນໂຄງ ເຫັນຮູບ ເຫັນຮ່າງແບບອັນນີ້ແລ້ວພີ່ນ້ອງເອີຍ. ມີແຕ່ວ່າຊ່ວງຄ່ຳໆແລງໆ ກະຊຸມແຊວກັນຄືເກົ່າເນາະ. ພໍດີລະ ເພື່ອຊິແລ້ວພີ່ນ້ອງເອີຍ ບໍ່ໄດ້ງ່າຍເດ້ນີ້ເນາະ. ເອົາ ກ່ອນອື່ນ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ຢູ່ໝໍ້ເຂົ້າເນາະ. ມື້ວານນີ້ບໍ່ໄດ້ໜຶ້ງເລີຍ ອົບໝູ ເອີຍ ອົບໜູ ຂົ້ວໜູຫັ້ນແຫຼະ ມັນບໍ່ມີໝໍ້ມື້ວານນີ້ເນາະ. ພາກັນເຮັດ ມື້ນີ້ກໍຊິເອົາເມນູໄກ່ໃຕ້ນ້ຳວ່າ ສ້າງປືດເນາະ. ນ້ຳໃນກັນນີ້ລະ. ນີ້ໝໍ້ ຮະ ໝໍ້ ໄວ້ໝໍ້ນີ້ເບິ່ງ ນ້ອຍກໍນ້ອຍເກີນ ໝໍ້ເພິ່ນກໍໄດ້ເນາະ. ເອົາ ກຳລັງໜຶ້ງເຂົ້ານີ້ ນີ້ນະ ໜຶ້ງລໍເລີຍເນາະ. ໝໍ້ເພິ່ນກໍນີ້ແຫຼະພີ່ນ້ອງເອີຍ ນ້ອຍໆນີ້ແຫຼະ ສ່ຳກຳປັ້ນນີ້. ໃຊ້ຄົກເຈົ້າ ຄົກເດ້ ຄົກ ຄົກ ບໍ່ຮູ້ຄົກ. ເຈືອງ ເມຍເຈົ້າບໍ່ຮູ້ຈັກຄົກ. ບໍ່ຮູ້ຈັກຄົກລາວວ່າ. ແຕ່ບ້ານ ແຕ່ບ້ານ ຢູ່ເຮືອນ. ເອີ ບໍ່ຮູ້ຈັກຄົກ ບໍ່ໄດ້ເດີນີ້ເດີ. ໂອ້ຍເນາະ ເອົາລ້າງໄວ້ ລ້າງໄວ້ເນາະ. ໜຶ້ງເຂົ້າຖ້າເດ້ ຈັກໜ່ອຍມີເມນູໄກ່ໃຕ້ນ້ຳເດ້ນີ້. ອໍ ຜູ້ຈວດຈາດຂະໜາດພີ່ນ້ອງເອີຍເນາະ ວ່ອງໄວ ວ່ອງໄວ. ເອົາ ຫຼັງຄາງາມໆ ກໍມາຮອດມາເຖິງຮຽບຮ້ອຍເນາະ. ໂອ້ ເປັນສີນ້ຳເງິນ. ສີງາມພີ່ນ້ອງເອີຍ. ຈັກແຜ່ນ? ຮະ? ຢ່າງລະຫົກ ຢ່າງລະຫົກເນາະ. ອຸ້ຍ ຍ່າງໄປບາດ ອັນນີ້ ອູ້ ສຽວ ສຽວ ສຽວ. ຢາກຊິເວົ້າເນາະ. ຍາວຫົກ ສັ້ນຫົກ. ຮະ? ຍາວກໍຫົກ ຍາວກໍຫົກ ສັ້ນກໍຫົກ ຫົກແຜ່ນເນາະ. ເປະບໍ່ນີ້? ລວມແລ້ວກໍ 66 66 ງວດນີ້ເດີ 66 ນີ້ ງວດນີ້ແຫຼະ ມື້ນີ້ເນາະ. ໂອ້ ຄຳອອກ 66 ນີ້ ຮຽບຮ້ອຍແລ້ວມື້ນີ້. ໃຕ້ນ້ຳເດ້ມື້ນີ້ນະ. ແມ່ນບໍ່? ຄັກແຫຼະ ສ່ຳຊິມຸດກັນຕາດຳແດງ. ໃຕ້ນ້ຳເດີມື້ນີ້ເດີ. ຕຽມກະກຽມລົດນີ້. ເຮີ້ຍ ອັນວ່າຫົວຊິງຄອກຊິງໄຄວານນີ້ຍັງບໍ່ເຈືອງ? ເອີ ຍັງຢູ່ເນາະ. ຍັງບໍ່ກາແຟຫັ້ນ ລາວຖາມນະ. ຮະ? ບໍ່ ເຈືອງຖາມເມຍ ຍັງບໍ່ກາແຟຫັ້ນ ເອີ ວ່າຊັ້ນ. ໂອ້ ກາແຟບໍ່ຊື່ມັນນະ? ແປ ຊ່າງແປນະນີ້ນະເນາະ. ໂອ້ ມາ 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 ຫຼັງຄາສວຍໆ ມາແລ້ວພີ່ນ້ອງເອີຍ ງາມໆ. ໄປ ນີ້ ຂຶ້ນມານີ້ຕໍ່ເຮົາ. ໂອ້ ກຳລັງໃສ່ໂຕນີ້ບາດນີ້ ຍື່ນອອກມານີ້ເນາະ. ໂອ້ ໄປ ສຽງກະໄປແກ່ກ້ວຍມາແລ້ວເນາະ. ຈວດຈາດຢູ່ເດ້ລາວກໍໄດ້. ຮຶບ ໂອ້ຍ ຂຶ້ນໄປນີ້ປີນປຶບເລີຍບັນໄດລາວນີ້. ຮຶບ ຮຶບ ເນາະ. ໂດຍ ສະບາຍດີ ສະບາຍດີເນາະ. ເອີຍ ແກ່ມາຮຽບຮ້ອຍກ້ວຍເນາະ. ໂດຍ. ແກ່ຈັກເຄືອ? 21 ເຄືອ. 21 ເຄືອພຸ້ນ. ໂຕ ລົດເຈົ້າມັນບໍ່ອັນນັ້ນປານຫຍັງບໍ່? ເອບໍ່? ບໍ່. ສະບາຍ. ໂດຍ. ອໍ ໃສ່ເສົາໄດ້ເນາະ ໃສ່ເສົາ. ໂອ້ ຂອງແຂງ. ຫຼັງຄາມາແລ້ວ ແລ້ວເບິດແລ້ວບໍ່ເທິງນະ? ແລ້ວຄັກແລ້ວເນາະ. ຖ້າແຕ່ໃສ່ພັດລົມ ຖ້າໃສ່ແປ້ນລົມຢ່າງດຽວ. ແມ່ນໄດ້ມຸງເລີຍເດ້ເນາະ. ອື່ນ ມື້ອື່ນເນາະ. ອື່ນເທົ່ານັ້ນແລ້ວ. ອື່ນແມ່ນແລ້ວເລີຍ. ແລ້ວເລີຍຫຼັງຄາ. ໂອ້ ອື່ນແລ້ວຫຼັງຄາ. ຂຶ້ນຫຼັງຄານີ້ກໍສອງຄືເກົ່າເລີຍເນາະ. ສາມ. ສາມບໍ່? ມາເພີ່ມອີກບໍ່? ມາເພີ່ມອີກ. ອໍ ມາເພີ່ມອີກຜູ້ໜຶ່ງ ເປັນສີ່ທັງເຈືອງເນາະ. ພໍໄດ້ຢືນອັນວ່າສັງກະສີຂຶ້ນເດ້. ສອງຄົນຢູ່ຕາລ່າງນະ ເພາະວ່າເຮົາຕ້ອງມັດເຊືອກຢືນຂຶ້ນອັນນີ້ນະ. ໂອ້ ມື້ອື່ນເບິ່ງ ເບິ່ງ ເບິ່ງເນາະ. ເອົາຫຼັງຄົງຫຼັງຄາຂຶ້ນແລ້ວຈັ່ງໃສ່ຕົວນີ້ ເຊັນຕົວນີ້. ອັນນີ້ເຮັດຕົວນີ້ເນາະ. ໃສ່ຕົວນີ້ເຫຼືອວະ? ອໍ ໃສ່ກັບຕົວລຸ່ມມັນອັນໜຶ່ງ ເປັນສາມເນາະ. ໂອ້ ເປັນຕາເວັນແທ້ນີ້ບໍ່? ໄດ້ມາແລ້ວບໍ່ນີ້? ຂອງວານນີ້ບໍ່? ອໍ ກິນເບຍຕໍ່ໄດ້ວານນີ້ກໍຊິບໍ່ເບິດ. ໂອ້ ກໍເລີຍບໍ່ເບິດ. ຕັ້ງແຕ່ມື້ວານນີ້ເນາະ ເນາະ. ລອງຈັກໂບກບໍ່? ເນາະ ນີ້ແຫຼະນີ້ ສີມັນແບບວ່າເຫຼືອງໆເນາະ. ມັນຊົມແຖວອີກເບິດ. ຮະ? ເຮີ້ຍ ແຟງເຟີດ ຊົມແຂ້ວອີກບໍ່? ຊົມແຂ້ວແລ້ວບໍ່? ຮະ? ຊົມແລ້ວບໍ່? ໂອ້ ມັງຂະໜາດເພິ່ນນີ້ເນາະ. ເອົາ ຊົມແຂ້ວແລ້ວທາງນັ້ນ. ເອີຍ ຢ່າຟ້າວກິນຫຼາຍເດ້. ຊິມມັນວ່າລົດຊາດໄກ່ບໍ່ຮູ້ເລື່ອງເດ້. ດຽວເຮົາຊິຊິມເອງຊັ້ນ ຢ້ານມັນໄໝ້ລີ້ນເຈົ້າແຫຼະ. ເອົາເນາະ ນີ້ແຫຼະ ນີ້ ໂຄງຮ່າງແລ້ວແລ້ວເທິງ ເຫຼືອແຕ່ເຮັດໂຕນີ້ໃສ່ບາດນີ້ ຕົງລູກຕິ່ງ. ລົງໄປເອົານັ້ນນະ ກະຕານອກ. ອີຫຍັງ ໄຮເຕີບໍ່? ແລ່ນອັນນີ້ກ່ອນບໍ່? ແລ່ນມັນສວຍງາມກ່ອນເນາະ. ກັບຊິໄດ້ຢາຍລູກຕິ່ງກ່ອນບໍ່? ຍັງ ໃສ່ເສົາແລ້ວປ່ຽນຫຼັງຄາກໍໄດ້ກ່ອນ. ມາ ເອົາມາເລີຍ ສາຍເຫຼືອງ ສາຍໄຟ ສາຍໄຟ ສາຍເຫຼືອງ. ແລ່ນໂຕຂອບມັນນີ້ບໍ່? ມັນບໍ່ຕຳຕະປູບໍ່? ຫຼົບຫຼ່ຽມນະ ເວົ້າງ່າຍ ຫຼົບຫຼ່ຽມ ເພາະວ່າມັນຊິໄດ້ງາມເນາະ. ມາ ມາ ຜູ້ຊ່ອຍ ຜູ້ຊ່ອຍເນາະ. ທາງອາຈຽງກໍໄປເອົາກ້ວຍສົ່ງ ແລ້ວກໍມາ ແລ້ວກໍໄດ້ເອົາມາ ເພາະວ່າຫຼັງຄາມາສົ່ງພໍດີ ພີ່ນ້ອງເອີຍ. ໂອ້ ຂີ້ຝຸ່ນ ຂີ້ກົບເນາະ ຕອນກຸ້ມຂຶ້ນມາ. ໄປ ໂອ້ ລົດອັນນີ້ນະ ມັນງາມຢູ່ແລ້ວນີ້. ໂອ້ ຄຳວ່າມັນເປັນຫຼ່ຽມນີ້ແບບບໍ່ງາມ. ງາມເສີຍເນາະ. ປັກ ປັກ ແລ່ນ ແລ່ນນີ້ເຂົ້າໄປ ຄືວ່າຮູ້ສຶກວ່າເປັນຮູບງາມຂຶ້ນມາໂລດ. ຕອນມີຫຼ່ຽມນີ້ຄືວ່າບໍ່ງາມ. ຮຽບຮ້ອຍ ຄັກບໍ່? ງາມບໍ່ນີ້ເນາະ? ໂອ້ ນີ້ເຮືອນງາມເລີຍຈຽງນີ້ ເຮືອນງາມ ເຮືອນງາມ. ແລ້ວເພິ່ນກໍແລ່ນຕົວນັ້ນອີກ ແລ່ນໄປເທິງພຸ້ນອີກ. ຕຳຕະປູ. ເພາະວ່າມີອັນວ່າໄມ້ເຊື້ອລາ ກໍແມ່ນໃຊ້ໄມ້ເປັນລົມກ່ອນນະມື້ນີ້ເນາະ. ແຕ່ວ່າໄມ້ເຊື້ອລາຄ່ຳໆພຸ້ນແຫຼະ ເພາະວ່າເພິ່ນມາສົ່ງເນາະ ວ່າກຳລັງສັ່ງຫຍັງ. ມື້ນີ້ກໍເອົາຫຼັງຄາມາແລ້ວເນາະ ກັບມາລອບໜ້າກໍຖືວ່າເສັດສົມບູນ. ເອົາ ງາມແລ້ວບາດນີ້. ເຜີແປັບດຽວແມ່ນແລ້ວເດ້ນີ້. ເສົາມັນຫຼົບຫຼ່ຽມບໍ່ນີ້? ຫຼົບຫຼ່ຽມບໍ່? ຫຼົບຫຼ່ຽມງາມເດ້ນີ້ເນາະ. ຢ້ານວ່າເວລາລາວອັນນີ້ມາຢ້ານແລ່ນຕຳ ລູກລາວແລ່ນຕຳຫຼ່ຽມເສົານະ. ໄປ ດຽວລົງຕາລາງກ່ອນບາດນີ້ເນາະ. ຕັກນ້ຳບໍ່? ໂອ້ຍ ຊິສຸກແລ້ວບໍ່ນີ້? ຍັງບໍ່? ເບິ່ງ ປຶບ ຍັງຢູ່. ວານນີ້ບໍ່ໄດ້ໜຶ້ງເລີຍ. ພໍດີແຫຼະ ໜຶ້ງເຂົ້າສຸກພໍດີນີ້ ເພື່ອຊິຟັກໄກ່ຟັກຫຍັງອີກເນາະ. ຈັກໜ້ອຍຕຽມອັນນີ້ເດ້ ອາວຸດເດ້ນີ້. ໃສ ນີ້ເຄື່ອງລາວ ຄົກລາວນີ້ແຫຼະຕອນນີ້ເນາະ. ຄົກນ້ອຍ ຄົກນ້ອຍຄ່ອຍແຕກ. ຮະ? ຄົກນ້ອຍຄ່ອຍແຕກ ຄົກນ້ອຍຄ່ອຍແຕກ. 21 ເຄືອບໍ່ເຈົ້າແກ່ນີ້ນະ? ໂດຍ. ຂ້າງໜ້າເທົ່າໃດ? ຂ້າງໜ້າແປດ ແປດ. ໂດຍ. ໂອ້ ຄືໃສ່ຫຼາຍເດີ ນ້ຳໜັກຈັກໂລ? ປະມານ 204. 204. ໂດຍ. ບໍ່ປວດແຂນບໍ່ຄັບ? ເຄີຍຄັບ. ເຄີຍເນາະ. ໂດຍ. ເມື່ອຍໃດຄັບ ເອົາລົດກ້ວຍມາໃສ່ຂ້າງໜ້າ ມັນບໍ່ແມ່ນວ່ານັ້ນໃດເນາະ ໜັກໜ່ວງຢູ່ເດ້ພີ່ນ້ອງເອີຍ. ເຫັນວ່າຊີ້ກໍໄດ້ ມັນກ້ວຍເດ້ ຖືວ່າໜັກຢູ່ເນາະ. ເອົາເນາະ ກະຫຼັງຄາກໍມາສົ່ງຮຽບຮ້ອຍ. ໂດຍ. ຮຽບຮ້ອຍພີ່ນ້ອງເອີຍ ຍັງເຫຼືອໄມ້ຊະລາ ລໍອີກຈັກໜ່ອຍເນາະ ໄມ້ຊະລາ. ນັ້ນແຫຼະ ໃກ້ຊິເສັດສົມບູນແລ້ວພີ່ນ້ອງເອີຍ ເຜີແປັບດຽວຈະໄດ້ເຮືອນເປັນຫຼັງແລ້ວເນາະ. ໂດຍ. ນັ້ນແຫຼະ ຕອນນີ້ກຳລັງເຫັນໂຄງຮ່າງມັນແຫຼະ ອີກຈັກໜ່ອຍເຫັນຮູບຊົງອັນນີ້ມັນ ຮູບຊົງຄວາມສວຍຄວາມງາມເນາະ. ອັນນີ້ຍັງບໍ່ທັນໄດ້ເຫັນຄັກປານໃດ ເພາະວ່າຕອນນີ້ເພິ່ນກຳລັງເຮັດເສົາອັນນີ້ຊິອອກມາຢູ່. ເອົາເນາະ ມີແຕ່ນີ້ແຫຼະ ດຽວຈັກໜ່ອຍເຮັດໄກ່ໃຕ້ນ້ຳ ໃສ່ໝໍ້ໜຶ້ງຄືເກົ່າ ເພາະວ່າໄກ່ໃຕ້ນ້ຳນີ້ມັນຕ້ອງໃສ່ໝໍ້ໜຶ້ງ ແລະກະຫາອັນວ່າອັນກະລະມັງເຫຼັກເນາະ ມາຄ້າງໃສ່ທາງເທິງມັນນະ ຫຼືວ່າຖ້ວຍເຫຼັກກະໄດ້ ມັນຈັ່ງບໍ່ເປື່ອຍ ເອົານ້ຳໃສ່ເດ້. ເອົາ ດຽວຊ່າງປືດເພິ່ນເຮັດມື້ນີ້ ດຽວລໍບ່າວຊຽງໄປຊື້ໄກ່ກ່ອນ. ຊຽງໄປຊື້ໄກ່. ເອີຍ ພະລັກ ເປັນຈັ່ງໃດ? ຮະ ໄຫ້ບໍ່? ບໍ່ ຈັ່ງພໍຈັ່ງເຊົາໆ. ຈັ່ງພໍລາວຈັ່ງເຊົາໆເນາະ. ໃຫ້ສິກດູ ສິກດູ. ໂອ້ຍ ນານສຸກເນາະ ໝໍ້ຫົດເຂົ້າໂຕນີ້ເນາະ. ລົມພັດກົ້ນມັນບໍ່? ລົມພັດກົ້ນມັນນານີ້. ສິກ ສິກເລີຍ ສິກແລ້ວເຮົາກະຄ້າງໄວ້. ຮະ ໄຫ ໄດ້ແລ້ວ. ຫອມ. ອັດໄວ້ເລີຍຝາມັນ ອັດໂລດ ມັນຈັ່ງກຶດໄວ້. ເອີຍ ນັ້ນແຫຼະເນາະ ພໍດີລະ ພໍດີເຂົ້າສຸກ. ພໍດີຈັກໜ່ອຍຊ່າງເພິ່ນກໍແລ້ວ ນີ້ກໍຈັ່ງກັບຊ່າງປືດເນາະ ໃຫ້ຊ່າງອີກຜູ້ໜຶ່ງຢູ່ເທິງກັບອາຈຽງ. ດຽວບ່າວບຸນຊິຢູ່ກັບຊ່າງປືດເຮັດໄກ່ເນາະ ໄກ່ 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 ພີ່ນ້ອງເອີຍ. ຕຳ ຕຳ ຕຳແຫຼະ ຕຳຫົວຈິງຊອກ ຫົວຈິງໄຄເນາະ. ໄປໃສຫຳ ໄປໃສ? ໜ້ອຍໄປເສື້ອກໍບໍ່ໃສ່ເນາະ. ຄືບໍ່ໃສ່ເສື້ອ. ເພາະວ່າມື້ອື່ນເພິ່ນຈະເອົາມາສາມ ເພາະວ່າຊິໄດ້ກໍ່ໂຕນີ້ຂຶ້ນເນາະ ກໍ່ໂຕນີ້ຂຶ້ນຫຼັງຄານະ ຫຼັງຄາ. ແຕ່ວ່າເພິ່ນຊິເຮັດໂຕນີ້ອອກມາກ່ອນ ຍື່ນໂຕອັນວ່າ ໂຕຂວາມບັນໄດນີ້ ຂວາມບັນໄດເລີຍໂຕນີ້ນະເນາະ. ຍື່ນນີ້ແລ້ວຫຼັງຄາ ແລ້ວ. ເປັນເຮືອນຫຼັງໜຶ່ງແລ້ວເນາະ ແປັບດຽວ. ງາມບໍ່? ງາມບໍ່? ງາມເນາະ. ໂດຍ ສະບາຍດີ. ງາມຫຼາຍເນາະ. ງາມ ງາມນີ້ຫຍັງນະ? ອໍລືບໍ່? ອໍລື ອໍລືເນາະ ງາມຫຼາຍ ອໍລື. ໃກ້ແລ້ວ ໃກ້ແລ້ວ ໃກ້ຊິໄດ້ຂຶ້ນຢູ່ ຊິມີປະຕູລັອກແລ້ວເນາະ. ໂດຍ ຊິບໍ່ມີຜີເປດແລ້ວເນາະ. ໂດຍ ມື້ນັ້ນຜີເປດມາເກາະມື້ນະ ຜີເປດມາແຕ່ພູເຂົາພຸ້ນ. ຮະ? ມັນເປັນໃດ? ອັນນີ້ບໍ່? ແມ່ນອີ່ຫຼີ ໂຕນີ້ກໍຄືກັນ. ແມ່ນບໍ່ງາມ? ເອົາ ເອົາ ນີ້ເອົາເສົາໃສ່ ຮະ? ໃສ່ເສົາບໍ່? ບໍ່ມີເສົາບໍ່? ບໍ່ມີໄມ້ຕິ? ໄມ້ບໍ່ພໍ. ຄຳວ່າໃຊ້ເສົານີ້ ເອົາໄມ້ໂຕໃດ? 18 ໄດ້ບໍ່ 18 ເຮັດ 5 ຄູນ 10 ພຸ້ນແຫຼະກໍໄດ້. ຄຳຄືໄມ້ເສັ້ນໂຕນີ້ເດ້. ໄມ້ຊຶ້ງ. ຫຶ? ຮະ? ຄຳຄືໄມ້ເສັ້ນໂຕນີ້ເດ້. ໄມ້ໂຕນັ້ນເຮັດຄັນໄດ ບໍ່ໄດ້ຕິ? ໄມ້ເສັ້ນໄວ້ເຮັດຄັນໄດ. ຂອງດິນມີໜ້ອຍ. ມັນບໍ່ພໍເນາະ. ເບິ່ງກ່ອນ. ເສັ້ນໜຶ່ງ 300,000 ບໍ່ມື້ນັ້ນນະ? 300,000 ແລ້ວເນາະ ເຈຍເນາະ. ໂດຍ ຕົວນີ້ເນາະ. ແມ່ນໃຜຕອກຕະປູຫົວຕົວ. ຮະ? ໃສ? ຈັກໃຜແຫຼະ. ແມ່ນບໍ່? ແມ່ນເຈືອງຕອກຕັ້ງແຕ່ຕອນນັ້ນຈັກ? ບໍ່ແມ່ນ. ເອົາ ຕອກຕັ້ງແຕ່ເຈົ້າວ່າຢ້ານອັນຂະໂມຍລັກໄມ້ພຸ້ນ. ເຂົາຕອກ ເຂົາໃສ່ອັນຫຍັງ ກ້ອນຫີນ. ໃຜໃສ່ກ້ອນຫີນ? ເອີ ເຄື່ອງໃຫຍ່. ໂອ້ ເພິ່ນຝົນກົບບໍ່? ເອີ ຄິດວ່າຕັ້ງແຕ່ເຈືອງອັນນ່າ ຕອກຢ້ານເຂົາລັກບໍ່? ເອີ ຕອກຕັ້ງແຕ່ໄມ້ຢ້ານເຂົາລັກພຸ້ນນະ. ບໍ່ແມ່ນເນາະ. ນະ ຈວດຈາດ. ບໍ່ຢາກກິນສົ້ມກິນຊອຍບໍ່? ມີໝາກມ່ວງຢູ່. ຫຶ? ມັນຄົນລະສົ້ມແຂ້ວຕິ? ບໍ່ປານໃດເລີຍສົ້ມ. ກິນແລ້ວມັນອັນນັ້ນເລີຍ ເຈັບທ້ອງ. ມັນມີໝາກມ່ວງຢູ່ນີ້. ເອົາ ຍັງສອງຕຸກບໍ່? ຮະ? ສອງຕຸກເລີຍບໍ່ນະ? ຕຸກດຽວບໍ່? ອັນແນວສົ້ມແຂ້ວນະ. ໂອ້ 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 ກະຫວານນີ້ແຫຼະ. ເອີ ຍອມກິນ ຢ້ານມັນໝົດ. ເອີ ເບິດເລີຍ. ປະຢັດເດ້. ເອີ ເງິນກໍບໍ່ມີເດ້. ຈັກເຮັດໄດ້ ເນາະ. ແມ່ນ ມື້ວານນີ້ກໍເຈົ້າເອົາໃຫ້ກໍໄດ້ສອງ ກໍປະຢັດໄວ້ເດ້. ປະຢັດໄວ້ຕຸກໜຶ່ງເນາະ. ແມ່ນ ກິນເທື່ອລະໜ້ອຍ. ເອີ ເອີ ບໍ່ ອັນນ້ຳມັນອາເຈືອງເຈົ້າເຊົ້ານີ້ຄິດວ່າອັນນີ້ໃດ໋. ບໍ່ເລີຍ. ສີຄືກັນຊ້ຳ. ເອົາມາຕັ້ງຄູ່ກັນ ຈັກວ່າໃສ່ໂລດຈັງເນາະ. ບໍ່ໃສ່ແລ້ວ ມັນກໍມີກິ່ນຢູ່ແລ້ວ. ມີກິ່ນບໍ່? ດົມເບິ່ງກ່ອນເລີຍ. ເອີ ໄມ້ຖູ່ບໍ່? ເອີ ໄມ້ຖູ່ບໍ່ນີ້ນະ? ໂອ້ ສັ້ນໆນີ້ໄດ້ປືດຄອນນີ້ນະ. ມັນກໍສັ້ນ ກໍພໍດີນະ ເພື່ອຕັດເພື່ອຕໍ່. ຮະ? ດີບໍ່? ຫັນໄປທາງໃດ? ໄດ້ແລ້ວ. ຮະ? ໄດ້ຊ່ຳນີ້ລະຄອນ. ໄດ້ຊ່ຳນັ້ນບໍ່? ເອີ ກໍໄດ້ຊ່ຳນີ້ແຫຼະເນາະ. ເນາະ. ມັນໂຕນີ້ຕັ້ງ ເບິ່ງໄກໆແລ້ວງາມ. ໃກ້ໆແລ້ວເຈັບ. ເອີ ມັນຕ້ອງເບິ່ງໄກຢູ່ແລ້ວ ເບິ່ງ ແບບງາມ 100 ແມັດນະ. 2 ແມັດ 5 2 ແມັດ 5 ນັ້ນ. ເພາະຕອນນີ້ມັນກໍຍັງທັນໄດ້ແລ້ວເນາະ. ຕັ້ງເສົາ ແລ້ວກໍຊິມີຕັ້ງຕົວນີ້ອີກຕົວໜຶ່ງ ຫຼືວ່າຊິຍຶດ ເພາະວ່າໄມ້ມັນຂາດເນາະ. ເອົາ ມີແຕ່ມື້ອື່ນພີ່ນ້ອງ ຈັ່ງຈະໄດ້ມຸງຕົວນີ້. ເອີ ເປັນໃດເອີຍ? ຫຶ? ບໍ່ໜາວບໍ່? ບໍ່ໜາວບໍ່? ບໍ່. ບໍ່ໜາວບໍ່ເຈົ້າ? ລົມໄດ໋ນີ້. ໜາວແລ້ວຂ້ອຍ. ໂດຍ. ເລີ່ມເຢັນແຮງເດ້ເນາະ. ເອີ ເອົາເນາະ ຊ່ວຍເຂົາທາງນັ້ນ ກຸ້ມຢູ່ ກິນຊຸມແຊວ ກິນມ່ວນມື້ນີ້ ເຮັດຢູ່ເຮັດກິນມື້ນີ້. ກິນຫຼາຍຄົນກໍແຊບເນາະ ກິນໜ້ອຍຄົນບໍ່ແຊບ. ໄປໆ ຊະເນາະ ດຽວຈັ່ງໃດກໍພົບພໍ້ກັນຂັ້ນຕອນຕໍ່ໄປ ຕິດຕາມເບິ່ງນຳກັນໄປເລື້ອຍໆເນາະ. ເລື່ອງເຮືອນເລື່ອງຊານອາຈຽງ ເບິ່ງເປັນໄລຍະໄລຍະ ພີ່ນ້ອງເອີຍ ບໍ່ໄດ້ໄປໃສ ຢູ່ນີ້ຢ່າງດຽວ ພີ່ນ້ອງເອີຍ. ເພາະວ່າທັງເຮືອນບຸດສະບາຕາກົມກໍຍັງບໍ່ທັນໄດ້ມີຫຍັງຢູ່ ພີ່ນ້ອງເອີຍເນາະ. ມັນບໍ່ມີຫຍັງລະ ເລີຍບໍ່ໄດ້ໄປເນາະ ມີແຕ່ເບິ່ງທາງນີ້ກ່ອນ. ໄປເຈົ້າ ດຽວຈັ່ງໃດຕິດຕາມກັນຕອນຕໍ່ໄປເນາະ. ຢູ່ເຮັດກິນ ໄປໆ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຄລິບນີ້ລ່ຳລາແລ້ວ ພົບເຈີກັນໃໝ່ເດີພີ່ນ້ອງ. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີ.